Hello morning morning ພີ່ນ້ອງ ຟົດຟື້ນດື່ນອາລົມ ນ້ຳພ້ອມ I don't care ພ້ອມ ຮອດຂວບຮອດປີມາແລ້ວພີ່ນ້ອງ ຮອດຂວບຮອດປີມາກໍຕ້ອງໄດ້ມາເຮັດ I don't care ເນາະພີ່ນ້ອງເນາະ I don't care ຕາກແຫ້ງພີ່ນ້ອງເອີຍ. ນີ້ ເອົາມາລ້າງ ຄວາມໝາຍແມ່ນດອກແຄຕາກແຫ້ງນະພີ່ນ້ອງ. ສ່ວນໂຕຂ້າພະເຈົ້າລະແມ່ນມັກເນາະ ນີ້ ຂ້າພະເຈົ້າກໍຈະເອົາມາເທື່ອລະໝື່ນເທື່ອລະໃດນະ ມາຕາກແຫ້ງບາດດຽວເລີຍວ່າຊັ້ນຊະ. ນີ້ ດອກແຄພ້ອມ ໃຫຍ່ຫຼາຍ ຖົງບັກໃຫຍ່ໆເລີຍ ຫຼາຍໂລວ່າຊັ້ນຊະພີ່ນ້ອງ. ມາລ້າງນ້ຳ ລ້າງດອກແຄສະອາດສະອາດ ແລ້ວກະລ້າງເທື່ອລະໜ້ອຍພີ່ນ້ອງ ບໍ່ຕ້ອງລ້າງຫຼາຍ ລ້າງຫຼາຍມັນອົວຍົວກັນ ແລ້ວມັນຈະບໍ່ສະອາດ. ເຮົາລ້າງເທື່ອລະໜ້ອຍ ລ້າງໃດກໍລ້າງເທື່ອລະໜ້ອຍພີ່ນ້ອງ ລ້າງຜັກລ້າງໝີ່ຄືກັນ ລ້າງຫຼາຍມັນເບິ່ງບໍ່ຄວຍ. ກິນເອງລ້າງເອງ ຕ້ອງເຮັດສະອາດເນາະ ຮັກສາຄວາມສະອາດ. ລ້າງແລ້ວ ແລ້ວກໍເລີ່ມເລີຍເດ້ພີ່ນ້ອງ. ນີ້ ໂອ້ ງາມໆ ພີ່ນ້ອງ ເກັບມາໃໝ່ໆ. ນີ້ ທາງໝໍ້ຮຽບຮ້ອຍ ຕຽມຈວດ. ມັກອັນໃດກໍໃສ່ອັນນັ້ນເນາະພີ່ນ້ອງເນາະ. ສ່ວນໂຕຂ້ານີ້ເນາະ ຈະເຮັດຫຼາຍລົດ ເກືອ ແປ້ງນົວ ພິກໄທ ພິກໄທ ຄະນໍ ຫຼືວ່າເກືອ ແປ້ງນົວ ໝາກເຜັດ. ປີນີ້ຊິບໍ່ເຫັນໝາກເຜັດ ເພາະວ່າປີນີ້ສຸຂະພາບກໍປ່ຽນໄປເນາະພີ່ນ້ອງເນາະ. ຂ້າພະເຈົ້າບໍ່ດີເລື່ອງກະເພາະ ເລື່ອງທ້ອງບໍ່ດີ. ທາງໝໍ້ຮຽບຮ້ອຍແລ້ວ ກຳລັງຊິທຳການລ້າງ ມາເອົາຄົນແລ້ວກໍເອົາລົງ ລົງແລ້ວ ແລ້ວກໍມາປຸງເຄື່ອງວ່າຊັ້ນຊະພີ່ນ້ອງ ປຸງເຄື່ອງ ລ້າງສະອາດສະອາດ ປຸງເຄື່ອງແລ້ວກໍຕາກແດດ ແດດກໍກຳລັງດີພີ່ນ້ອງເອີຍ. ມາເດີ ມາເຮັດ I don't care ແຫ້ງນຳກັນພີ່ນ້ອງ. ດອກແຄນີ້ກໍເຮັດໄດ້ຫຼາຍຢ່າງເນາະ ລວກກິນກັບປົ່ນ ກັບເອາະເນາະ ກິນກັບອັນໃດກໍໄດ້ເນາະ. ແລ້ວກໍມາເຮັດອັນອົ່ວດອກແຄນະພີ່ນ້ອງ ອົ່ວດອກແຄແບບວ່າ ອົ່ວແຄເຈຍບໍ ແຄປາ ແຄໝູບໍຊັ້ນນະ. ສ່ວນໂຕຂ້າພະເຈົ້າຮອດປີມາແລ້ວກໍຈະແມ່ນເຮັດໂຕນີ້ແຫຼະພີ່ນ້ອງ I don't care ຕາກແຫ້ງ ກືນກິນກັບເຂົ້າ ຂ້າພະເຈົ້າມັກ. ໂອເຄ ເປັນຈັ່ງໃດຕອນຕາກຕອນນັ້ນລະຊິຖ່າຍໃຫ້ເບິ່ງໃໝ່ເດີ. ມາແລ້ວພີ່ນ້ອງ ມາລວກນຳກັນພີ່ນ້ອງເອີຍ ລວກ I don't care ຕາກແຫ້ງພີ່ນ້ອງ. ໝໍ້ຟົດໄດ້ທີ່ລະ ຈວດເລີຍ don't care ພີ່ນ້ອງ. ໃສ່ບາດດຽວນາງກໍຍຸບເນາະເດ້. Don't care ຕາກແຫ້ງໄດ້ພີ່ນ້ອງ ແລ້ວແຕ່ມັກເນາະ. ນີ້ ບາງຄົນກໍເອົາໃຈເອົາດອກອອກເນາະ. ນີ້ ສ່ວນໂຕຂ້າພະເຈົ້າມັກຂົມ ແລ້ວຈະບໍ່ເອົາອອກພີ່ນ້ອງ ຂ້າພະເຈົ້າຈະເອົາໃສ່ນຳກັນເລີຍ. ເກສອນມັນກໍມີຄວາມດີຫຼາຍແນວເນາະພີ່ນ້ອງເນາະ ຄວາມດີຕ່າງກັນ. ບາງຄົນກໍຖອດອອກເບິດ ບາງຄົນກໍເອົາໄວ້ຄືຂ້າພະເຈົ້າ. ແລ້ວກໍສ່ວນໂຕມັກໃຜມັກມັນເນາະ ບໍ່ຜິດເນາະ ການເຮັດຂອງກິນນະ. ມັກອະໄລໃສ່ອັນນັ້ນ ໃສ່ຫຼາຍກໍແຊບຫຼາຍ ແປ້ງນົວເນາະ ໃສ່ໜ້ອຍແຊບໜ້ອຍ. ສ່ວນໂຕຂ້າພະເຈົ້ານີ້ແມ່ນມັກແບບນີ້ ກໍເຮັດແບບນີ້ເລີຍ ບໍ່ຜິດບໍ່ຖືກການແຕ່ງກິນຈ້າ. ນີ້ ລວກກໍໄດ້ປະມານນີ້ແຫຼະພີ່ນ້ອງ ຕົວລວກແລ້ວເຫັນບໍ່? ອອກອາຍຍັງທວນໆຢູ່. ຂ້າພະເຈົ້າຊິລ້າງນ້ຳອີກລອບສອງເນາະ ລ້າງນ້ຳແລ້ວໄດ້ຕົວຟົດກໍຟົດຢູ່. ຍຸບແລ້ວກໍບໍ່ໄດ້ຫຼາຍພີ່ນ້ອງ ໄດ້ປະມານນີ້ແຫຼະ. ນີ້ ມາພີ່ນ້ອງ ມາປັ່ນນ້ຳນຳກັນ ເຫັນບໍ່? ປັ່ນແລ້ວກໍຊິເປັນແບບນີ້ແຫຼະພີ່ນ້ອງ. ນີ້ ຕົວບໍ່ທັນໄດ້ປັ່ນກໍຈະເປັນສະໄຕນີ້ ຈັບມາແລ້ວກໍປັ່ນ ປັ່ນແລ້ວ ແລ້ວກໍມາປຸງເຄື່ອງ ເກືອ ແປ້ງນົວ ພິກໄທ ອະໄລທຳໄມ ອັນໃດແຊບແລ້ວເອົາໃສ່ເນາະພີ່ນ້ອງເນາະ. ນີ້ ແລ້ວກໍໄປຕາກແຫ້ງ ຈວດໆ ຈ້ະ. ແລ້ວແລ້ວ ແລ້ວແລ້ວ ແລ້ວອັນໃດ ປັ່ນແຫ້ງປັ່ນແລ້ວລະ ມາປຸງເຄື່ອງ ປຸງເຄື່ອງ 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 ເກືອ ເກືອຈ້າ ເກືອ. ໂອ້ຍ ຢູ່ບ້ານໄຮ່ບ້ານນາພີ່ນ້ອງເອີຍ ກົດແຮງ ແປ້ງນົວ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ແປ້ງນົວ. ໂອ້ ກົດແຮງ ກົດແຮງ. ພິກໄທ ພິກໄທດຳ ພິກໄທດຳ ປຸງລົດຊາດໃຫ້ອອກເຜັດໜ້ອຍໜຶ່ງ. ເອົາໃສ່ເບິດນີ້ລະພີ່ນ້ອງ. ແລ້ວລາວຊິຊີມກ່ອນເດີພີ່ນ້ອງເດີ ຊາວເຄື່ອງລາວຊິຊີມເບິ່ງກ່ອນ ໄປເອົາຖົງຢາງມາໃສ່ກ່ອນພີ່ນ້ອງ ແລ້ວຈັ່ງຊິຊີມລົດຊາດວ່າມັນເຄັມມັນນົວ ແລ້ວເຮົາກໍຈັ່ງເຮັດຕາກເນາະ. ຊາວເຄື່ອງນຳກັນພີ່ນ້ອງ ຊາວຄຸກເຄົ້າໃຫ້ເຂົ້າກັນ ເກືອ ແປ້ງນົວ ພິກໄທ ໝາກເຜັດ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ຕົກແພພີ່ນ້ອງ ຕົກແພຕາກແຫ້ງ. ງາມບໍ່ພີ່ນ້ອງ ດອກແຄ ຕົ້ມແລ້ວ ເອືອບລຽບຮ້ອຍ ກຳລັງຊິເອົາໄປຕາກແຫ້ງແລ້ວພີ່ນ້ອງເອີຍ. ສວຍງາມມາກພີ່ນ້ອງ ດູໆ. I don't care ຈ້າ I don't care ຊິເອົາໄປຕາກແຫ້ງຈ້າ.